ຂອບໃຈທີ່ເລື່ອນມາ ແລະ ຍັງກະລຸນາຢຸດຟັງ. ຕອນນີ້ເຈົ້າກຳລັງເຮັດຫຍັງ? ຖ້າມັນດີ ຈົ່ງເຮັດຕໍ່ໄປ, ເຮັດໄປກ່ອນ. ບໍ່ຟ້າວໄປຟັງຄວາມຄິດເຫັນຂອງໃຜ. ຖ້າສິ່ງນັ້ນດີ ໃຫ້ເຊື່ອໝັ້ນວ່າມັນດີ. ເຊື່ອວ່າຕັດສິນໃຈເຮັດແລ້ວຕ້ອງປະສົບຜົນສຳເລັດ. ໃໝ່ໆນີ້ນະ ບໍ່ມີໃຜເພີເຟັກດອກ. ຄົນທີ່ເກັ່ງແລ້ວກໍມາຈາກຈຸດທີ່ເຈົ້າເປັນທັງນັ້ນ. ບໍ່ມີໃຜເກັ່ງມາກ່ອນ. ແຕ່ລະມື້ທີ່ເຈົ້າລົງມືເຮັດສ້າງຊີວິດອີ່ຫຍັງບາງຢ່າງ, ບໍ່ວ່າຈະເປັນທາງໂລກ ແລະ ທາງທຳ, ເຮັດໄປເຖາະ, ມັນຈະເປັນຜົນດີກັບເຈົ້າໃນໄລຍະຍາວ. ລົ້ມກະລຸກ, ຜິດພາດກະເຮັດໃໝ່, ເລີ່ມໃໝ່ໄດ້ຕະຫຼອດເລີຍ. ຕອນທີ່ເຈົ້າເລີ່ມລົງມືເຮັດໃໝ່ໆ, ມັນເປັນເລື່ອງທຳມະດາເລີຍໃດ໋ ທີ່ບໍ່ໄດ້ດູດີໃນສາຍຕາຄົນອື່ນ. ກະຢ່າຖະແມ, ກະບໍ່ໄດ້ເອົາຕົວເອງໄປປຽບທຽບກັບບາດກ້າວທີ 100 ຂອງຜູ້ອື່ນ. ບໍ່ມີໃຜດອກຜິດພາດ ແລະ ຈະຢູ່ຈຸດເກົ່າ. ຍ້ອນຄວາມຜິດພາດນີ້ແຫຼະ ຈຶ່ງເຮັດໃຫ້ເຮົາໄດ້ແກ້ໄຂຕົວເອງ. ຄວາມບໍ່ເພີເຟັກໃນຕອນນີ້ແຫຼະ ຈະເຮັດໃຫ້ເຮົາກາຍເປັນຄົນຊຳນານໃນອະນາຄົດ. ອົດທົນໄວ້ກ່ອນ. ຖ້າຄິດວ່າດີ ເຮັດໄປແລ້ວບໍ່ມີຄຳວ່າຂາດທຶນ, ມີແຕ່ກຳໄລໃນມື້ໜ້າ. ຄົນອື່ນກໍແນມມາເບິ່ງເຈົ້າ, ຈະຄິດແບບໃດກໍຊ່າງເຂົາ. ເຂົາເປັນພຽງແຕ່ຜູ້ເບິ່ງ, ບໍ່ແມ່ນຜູ້ຕັດສິນຊີວິດເຮົາ. ຕອນເຈົ້າລົງມືເຮັດໃໝ່ໆ, ບໍ່ມີໃຜເຫັນວ່າເຈົ້າເກັ່ງຈັກຄົນດອກ. ເຈົ້າຈະເກັ່ງໃນສາຍຕາເຂົາ ຕອນທີ່ເຈົ້າເຮັດໄດ້ແລ້ວ, ຕອນທີ່ປະສົບການມັນຖືກສະສົມມາຢ່າງຕໍ່ເນື່ອງ. ພໍຫັນຫຼັງກັບໄປ ເຈົ້າຈະຮູ້ວ່າ ວິໄນ, ຄວາມໃສ່ໃຈ ແລະ ພາກພຽນບໍ່ເຄີຍທໍລະຍົດເຮົາເລີຍ, ລ້ວນແຕ່ຫຼໍ່ຫຼອມໃຫ້ເຮົາເກັ່ງຂຶ້ນ. ຄົນບໍ່ເກັ່ງໃນມື້ນີ້ ກາຍເປັນຄົນເກັ່ງໃນມື້ໜ້າໄດ້. ຄົນບໍ່ຮູ້ຫຍັງໃນມື້ນີ້ ກາຍເປັນຄົນສະຫຼາດໃນສາຍຕາຄົນອື່ນ. ທັງໝົດມັນຂຶ້ນຢູ່ກັບການຝຶກຝົນຕົວເອງໃນແຕ່ລະມື້. ຖາມຕົວເອງ, ເຈົ້າຍັງຢ້ານຢູ່ບໍ່ ຈົນບໍ່ກ້າລົງມືເຮັດ? ເຈົ້າຍັງຄິດກັບເລື່ອງຜູ້ໃດອີກ? ແລະ ມື້ໃດເຈົ້າຊິພ້ອມ? ເວລາມັນກໍຜ່ານໄປ, ຜ່ານໄປ. ເຈົ້າຍັງຄົງໃຊ້ຊີວິດເປັນຜູ້ເສບ, ຖືກສິ່ງແວດລ້ອມຫຼໍ່ຫຼອມໃຫ້ເປັນໄປຕາມກະແສ. ເຈົ້າກໍເປັນໄດ້ແຕ່ທາດຂອງສັງຄົມ. ແຕ່ຖ້າຕັດສິນໃຈປ່ຽນແປງຕົວເອງ, ຢາກຮັບຜິດຊອບຊີວິດຕົວເອງ, ຢາກມີຖານະດີຂຶ້ນກວ່ານີ້, ຢ່າໄດ້ໄປແຄຜູ້ໃດ. ລຸກຂຶ້ນມາສ້າງ, ຕັ້ງເປົ້າໝາຍໃຫ້ກັບຕົວເອງໃນແຕ່ລະມື້, ແລ້ວລົງມືເຮັດໄປກ່ອນ. ເຊັກເລີຍ, ຖ້າຍັງບໍ່ຄັກກໍເຮັດໃໝ່. ເຮັດຈົນກວ່າຕົວເອງຈະພໍໃຈໃນຜົນງານຕົວເອງ, ບໍ່ໄດ້ເຮັດໃຫ້ຜູ້ອື່ນພໍໃຈ. ປະຄອງຄວບຄູ່ກັນໄປ, ທຸລະກິດກັບຈິດໃຈມັນເປັນຂອງຄູ່ກັນ. ການທີ່ຢາກສຳເລັດ, ຢາກລວຍ ມັນບໍ່ໄດ້ຜິດ, ແຕ່ມັນຈະເປັນທຸກທັນທີເມື່ອເຮົາປາດຖະໜາ, ຄາດຫວັງ, ແຕ່ບໍ່ລົງມືເຮັດ. ຕ້ອງປາດຖະໜາ ແລະ ປ່ອຍວາງ. ເຊື່ອວ່າເຮັດໄດ້, ແຕ່ຈະສຳເລັດມື້ໃດກໍປ່ອຍໃຫ້ເປັນເລື່ອງຂອງອະນາຄົດ. ທຸກໆການລົງມືທຳຕ້ອງເປັນໄປເພື່ອເປົ້າໝາຍ, ບໍ່ສອດຄ່ອງກັບເປົ້າໝາຍ, ສະແດງວ່າໄປບໍ່ຖືກທາງ. ລະຫວ່າງທີ່ລົງມືທຳ, ຕ້ອງມ່ວນ, ສະໜຸກ, ມີຄວາມສຸກກັບຊີວິດ, ເພາະເຊື່ອວ່າກຳລັງຍ່າງໄປສູ່ເປົ້າໝາຍເທື່ອລະກ້າວ. ລະຫວ່າງນີ້ຢ່າຫຼຸດກອບ, ຢ່າອອກນອກທາງໄປໂຟກັສຜູ້ອື່ນ. ຢ່າເຜີເອົາຕົວເອງໄປປຽບທຽບກັບຜູ້ໃດ, ເພາະດຽວມັນໄປຜິດທາງ. ເຮັດຊີວິດຕົວເອງໃຫ້ດີ, ປະຄອງຄວາມເຊື່ອ ແລະ ອາລົມດີເປັນຫຼັກ, ບວກກັບວິໄນ ແລະ ການລົງມືທຳ, ບໍ່ມີຄຳວ່າບໍ່ສຳເລັດ.